ໃນວັນທີ 25 ມີນາ 2026 ຜ່ານມານີ້, ຢູ່ທີ່ຫ້ອງປະຊຸມຫ້ອງວ່າການປົກຄອງເມືອງປາກກະດິງ ໄດ້ຈັດກອງປະຊຸມພົບປະແລກປ່ຽນບົດຮຽນລະຫວ່າງເມືອງປາກກະດິງ ແຂວງບໍລິຄຳໄຊ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບອຳເພີບ້ານແພງ ຈັງຫວັດນະຄອນພະນົມ ລາຊະອານາຈັກໄທ. ຜູ້ແທນເມືອງປາກກະດິງ ນຳໂດຍທ່ານ ດາວ ດວງພະຈັນ ຮອງປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະ, ມີຫົວໜ້າກອງບັນຊາການປ້ອງກັນຊາດ ປ້ອງກັນຄວາມສະຫງົບ ແລະ ຫົວໜ້າບາງຫ້ອງການອ້ອມຂ້າງເມືອງ, ຜູ້ແທນອຳເພີບ້ານແພງ ນຳໂດຍທ່ານ ລາຊະວັດ ເພັດໄພທູນ ນາຍອຳເພີ ພ້ອມດ້ວຍຄະນະ 20 ກວ່າທ່ານ. ກອງປະຊຸມພົບປະແລກປ່ຽນບົດຮຽນຄັ້ງນີ້, ຕາງໜ້າໃຫ້ແກ່ເມືອງປາກກະດິງ ແລະ ອຳເພີບ້ານແພງ ກໍໄດ້ຜັດປ່ຽນກັນລາຍງານສະພາບລວມຂອງເມືອງຕົນໂດຍຫຍໍ້ ແລະ ສະເໜີບາງຫົວຂໍ້ເພື່ອປຶກສາຫາລືແລກປ່ຽນບົດຮຽນຮ່ວມກັນ ເປັນຕົ້ນແມ່ນ ວຽກງານຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕາມຊາຍແດນ ແລະ ປຶກສາຫາລືຄວາມເປັນໄປໄດ້ໃນການຮ່ວມມືປ້ອງກັນ ແລະ ສະກັດກັ້ນໄຟໄໝ້ລາມປ່າ ທີ່ພາໃຫ້ກາຍເປັນໝອກຄວັນ ສົ່ງຜົນກະທົບຕໍ່ສະພາບແວດລ້ອມທັງສອງເມືອງ ປາກກະດິງ, ບ້ານແພງ ກໍຄືສອງປະເທດລາວ ແລະ ໄທ. ໃນໂອກາດດຽວກັນນີ້, ທັງສອງຝ່າຍໄດ້ມອບຂອງຝາກຂອງຕ້ອນໃຫ້ເຊິ່ງກັນແລະກັນ, ພ້ອມທັງໄດ້ຈັດກິດຈະກຳແຂ່ງຂັນກິລາບານເຕະຟຸດຊໍ ແລະ ກິລາເປຕັງ, ພ້ອມທັງໄດ້ຮັບຊົມການສະແດງສິລະປະເປັນບົດຟ້ອນຂອງນ້ອງນັກຮຽນສອງລາຍການ, ເປັນການເຜີຍແຜ່ໃຫ້ເຫັນເຖິງຄວາມງົດງາມທາງດ້ານການສະແດງສິລະປະວັດທະນະທຳຂອງລາວເຮົາ. ການພົບປະລະຫວ່າງສອງເມືອງຄັ້ງນີ້ ກໍເພື່ອເປັນການເຊື່ອມສຳພັນທະໄມຕີລະຫວ່າງປະຊາຊົນສອງຊາດລາວໄທ ທີ່ເປັນປະເທດບ້ານໃກ້ເຮືອນຄຽງ, ເວົ້າລວມເວົ້າສະເພາະກໍແມ່ນເມືອງປາກກະດິງ ແລະ ອຳເພີບ້ານແພງ ໃຫ້ມີຄວາມສຳພັນຍິ່ງໆຂຶ້ນໄປເລື້ອຍໆ.